ຄືນນີ້ບໍ່ໄດ້ຝັນຫຍັງບໍ່? ເມື່ອຄືນນີ້ນະ. ຢ້ານວ່າຝັນເດ້ຊະ ຢ້ານວ່ານອນຫຼັບຝັນດີ ຝັນວ່າຖືກເລກຖືກຫຍັງແບບນີ້ຫັ້ນນະ. ຫຼັບຕາ ຖ້າມື້ອື່ນເດີ ຈົນຂ້ອຍຊິບອກເດີ. ໜຶ່ງເນາະ ໜຶ່ງ ຫາກໍໄດ້ໜຶ່ງ ສອງ ນັບໜຶ່ງ ນັບສອງ. ຄືນັບຫຼາຍແທ້. ນັບສາມ ໂອເຄ ລອງມືນຕາເບິ່ງດູຫາ. ໂອເຄບໍ່? ຫຍັງ? ອີງຽງນຳໝອນນະ. ອໍ. ວ້າຍ. ແມ່ນຢູ່ບໍ່? ສູນ. ແມ່ນຢູ່ບໍ່? ແມ່ນຢູ່ບໍ່ເງິນນະ? ແທ້ບໍ່ ເງິນປອມບໍ່ຈັກ? ລອງເບິ່ງດູຫາ. ເຈົ້າມາໃສ່ນີ້ນະ. ຈັກວ່າເງິນແທ້ ແຕ່ທາງໜ້າມັນຈັກມາຝືດຢູ່. ທາງໃນມີແຕ່ເຈ້ຍ. ມາໄກເດ້ເງິນນີ້ນະ ມາໄກເດ້. ນັບຕົວໃດນີ້ ນັບຕົວນີ້ກ່ອນບໍ່? ໂອ້ຍ ນັບເອງເລີຍ ວ່າໃຜຊິບອກເນາະ. ໃຜຊິບອກເນາະ. ຮູ້ແຕ່ວ່າຫຼາຍຢູ່ດອກ. ເບິ່ງ ເຄີຍຢູ່ບໍ່? ເຄີຍໄດ້ຢູ່ບໍ່ແບບນີ້ຫະ? ເອົາ ເຄີຍໄດ້. ແທ້ໝົດແລ້ວບໍ່ນະ? ອັນນີ້ເປັນເງິນກີບເນາະ ຕົວນີ້ເນາະ. ເງິນກີບ ລອງຈັບເບິ່ງດູ. ສັ່ນແລ້ວສຸເຈົ້າ. ສັ່ນແລ້ວບໍ່? ສັ່ນແລ້ວ. ເຈົ້າບໍ່ໄດ້ສັ່ນດອກ ຂ້ອຍບໍ່ຖືມາ ມັນໝົດແລ້ວ. ຂະໜາດວ່າແມ່ນເຈົ້າຂອງ. ຢ້ານມັນເຫ່ຍແດ່ບໍ່? ຢ້ານມັນເຫ່ຍແມ່ນຫຍັງດອກ ຢ້ານຮັບຜິດຊອບບໍ່ໄຫວ ຫຼາຍເກີນ. ແນບນັ້ນນະ 5 ລ້ານເນາະ. ແມ່ນບໍ່? ເອີ 5 ລ້ານເນາະ. ນັບເບິ່ງ ທີ່ຂ້ອຍໂກງກໍມີ ເນາະ. ໜຶ່ງ ໜຶ່ງ ສອງ ສາມ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ຂອງສາວລາວນ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລາວນ້ອຍອີກແລ້ວທຸກຄົນເອີຍ. ມາພົບມາພໍ້ກັບສາວລາວນ້ອຍໃນມື້ນີ້ກະມາພ້ອມສາຍຝົນເນາະທຸກຄົນເນາະ. ຝົນຕົກຫາກະເຊົາ ພໍ່ແມ່ພີ່ນ້ອງເອີຍ ຊິໃຫ້ເບິ່ງເນາະ. ປ້າດ ຕົກຕັ້ງແຕ່ເມື່ອຄືນຈົນເຖິງປັດຈຸບັນນີ້ຫາກະເຊົາ ພໍ່ແມ່ພີ່ນ້ອງເອີຍ. ມື້ນີ້ເນາະ ທາງສາວລາວນ້ອຍກະໄດ້ເດີນທາງອອກມາຂ້າງນອກທຸກຄົນເດ້. ພໍດີໂທຫາທາງສາວເມີຍເພິ່ນເນາະ ເພິ່ນວ່າ ຂ້ອຍອອກມານັ່ງຢູ່ຮ້ານກາເຟແລ້ວ ເພິ່ນວ່າທຸກຄົນເດ້. ກໍເລີຍວ່າຕາມຫຼັງເພິ່ນອອກມາເນາະ ເນື່ອງຈາກວ່າມີແນວເຊີໄພເພິ່ນທຸກຄົນເດ້. ແຕ່ວ່າທາງເພິ່ນຍັງບໍ່ທັນຮູ້ເນາະ ວ່າຊິມີແນວເຊີໄພເນາະ ເພິ່ນກໍຍັງບໍ່ທັນຮູ້ແຫຼະທຸກຄົນເດ້. ເພິ່ນກໍອອກມານັ່ງກິນກາເຟຕາມເຄີຍຂອງເພິ່ນ ຕາມປົກກະຕິຂອງເພິ່ນເນາະ ແຕ່ລະມື້ເພິ່ນກໍຕ້ອງໄດ້ອອກມານັ່ງກິນກາເຟທຸກໆມື້ທຸກຄົນເດ້. ມື້ນີ້ເພິ່ນກໍອອກມາແຕ່ເຊົ້າແດ່ ທາງສາວລາວນ້ອຍກໍເລີຍວ່າບໍ່ທັນເພິ່ນ. ທີແລກກໍວ່າຊິເຊີໄພເພິ່ນຢູ່ເຮືອນທຸກຄົນເດ້ ແຕ່ວ່າເພິ່ນອອກມາແຕ່ເຊົ້າເນາະ. ກະຊິບໍ່ເວົ້າຫຼາຍຍາຍຫ່າງ ກະຊິເຂົ້າໄປໃນຮ້ານເລີຍ ເພາະວ່າມາຮອດຈອດເຖິງແລ້ວເນາະ. ໂດຍ ກະໂອເຄເນາະທຸກຄົນເນາະ ເຂົ້າໄປຫາທາງສາວເມີຍເພິ່ນກ່ອນເນາະ ໝູ່ວ່າຕອນນີ້ເພິ່ນເຮັດຫຍັງຢູ່ ກິນກາເຟແລ້ວລະບໍ່ເນາະ ເປັນແນວໃດ. ເປີດປະຕູເຂົ້າໄປພຸ້ນ ພຸ້ນເດ້ ນັ່ງຫຼິ້ນໂທລະສັບຢູ່. ສະບາຍດີສາວເມີຍ. ເອົາອີຫຍັງ ໂດຍ ສະບາຍດີເດີ. ໂອ້ ມາແຕ່ເຊົ້າແຕ່ສ່ຽວແທ້. ໂອ້ ກໍມາແຕ່ເຊົ້າ ໄດ້ກິນເຂົ້າ ບໍ່ ກິນເຂົ້າ ເຈົ້າມາແຕ່ໃສ? ກິນເຂົ້າຫຍັງອັນນີ້ນະ? ກິນເຂົ້າມັນໄກ່. ເຂົ້າມັນໄກ່. ໂອ້ ຢູ່ລາວກໍມີເຂົ້າມັນໄກ່ເນາະ. ແມ່ນ. ອີຫຍັງວ່າ ກໍຕາມຫຼັງອອກມາເລີຍ ອອກມາຫຍັງແຕ່ເຊົ້າແຕ່ສ່ຽວແທ້. ໂອ້ຍ ມາມີນັດສາວໂສດເດ້ຊະ. ໂອ້ ນັດສາວໂສດກໍເລີຍມາແຕ່ເຊົ້າ ແບບຝົນຕົກກໍບໍ່ໄດ້ຢູ່ບໍ່ໄດ້ເຊົາ. ເອົ້າ ກໍຖ່າຍຄລິບເລີຍເນາະ. ເນາະ ນີ້ເຈົ້າບໍ່ຖ່າຍຄລິບເຮັດຫຍັງນີ້ນະ? ອ້າວ ກໍຖ່າຍຫຼິ້ນເດ້ຊະ. ໂອ້ ຖ່າຍໃຫ້ FC ເບິ່ງ ເພາະວ່າ FC ຮຽກຮ້ອງມາຫຼາຍວ່າຢາກເບິ່ງຄລິບສາວເມີຍ. ຢາກເບິ່ງວ່າ ຢາກເບິ່ງວ່າປັດຈຸບັນນີ້ເຮັດຫຍັງຢູ່ເນາະ ມີວຽກມີງານເຮັດບໍ່ ຫຼືວ່າແຕ່ລະມື້ນີ້ ທາງສາວເມີຍນີ້ໄປໃສເຮັດຫຍັງແບບນີ້ເດ້. ອໍ ກໍຖ່າຍໃຫ້ເພິ່ນໃຫ້ເບິ່ງແຫຼະເນາະ. ກໍຄືບໍ່ຖາມຂ້ອຍກ່ອນຊະ ກໍຍັງບໍ່ຕັ້ງໂຕຊະ. ໂອ້ ເຂົ້າມາແປັບດຽວ ແບບປັດຈຸບັນນີ້ໄປ ເຂົາບໍ່ໄດ້ໄປໃສເດ້ ເຂົາກໍເລາະໄປເລາະມາແຖວນີ້. ແລ້ວກໍມາຢູ່ຮ້ານນີ້ເນາະ ຮ້ານກາເຟນີ້ເນາະ. ແມ່ນ. ກິນແລ້ວ ກິນແລ້ວແຫຼະກາເຟກະ ຈົນຊິໝົດເລີຍ. ຈະຄືບໍ່ບອກຂ້ອຍ? ບໍ່ແລ້ວ ທີແລກວ່າຊິມາຫາຢູ່ເຮືອນທີແລກຫະ. ອໍ ພໍດີວ່າ ບໍ່ໂທ. ເປັນຫຍັງຄືບໍ່ໂທຫາ? ເນັດເບິດເລີຍ ຫາກະເຕີມເນັດ. ໂຍ ຂ້ອຍຄິດວ່າເຈົ້າບໍ່ອອກມາ ຂ້ອຍກໍເລີຍບໍ່ໄດ້ໂທຫາຫັ້ນນະ ເພາະວ່າຝົນຕົກເດ້ຊະ ເຈົ້າຂາວບັກຫຳ. ກິນແລ້ວແຫຼະເຂົ້າຫະ. ກິນແລ້ວນະ. ຄືກິນໜ້ອຍແທ້? ມັນບໍ່ເປັນແນວໃດ? ໂອ້ຍ ມັນບໍ່ແຊບເດ້ ຄວາມໝາຍນັ້ນຄືຂ້ອຍໄປກິນເຂົ້າມື້ນັ້ນເດ້. ມີແມງມາເຕາະຫົວເຂົ່າຂ້ອຍ. ກິນແລ້ວມັນຄັນ ຊຸມື້ນີ້ຍັງບໍ່ເຊົາຢູ່ນະ ປວດຫົວເຂົ່າ. ຂ້ອຍຍັງໄປສັ່ງອັນເຂົ້າມັນໄກ່ ຍັງຄັນຕື່ມ. ກໍເລີຍວ່າເນາະ ກໍເລີຍບໍ່ໄດ້ກິນຊ້ຳ ມາຄິດເອົາວ່າ ເອົ້າ ລືມວ່າເປັນອັນຫຍັງມັນອອກຄັນໃນເຂົ້າ ກໍເລີຍເປັນບ້າບໍ່ ໄປເອົາອັນມາກິນເລີຍນະ. ເນາະ ແຮ່ງຜິດເລີຍເນາະ. ແມ່ນ ແຮ່ງຜິດໄປຕື່ມອີກ. ມາຜູ້ດຽວບໍ່? ຢ້ານວ່າເຊື່ອງຜູ້ບ່າວນ້ອຍໄວ້ເດ້ຊະ. ເດ້ ຫາໄວ້ ຫາເບິ່ງກ່ອນເນາະ ເບິ່ງທຸກຊອກທຸກມຸມກ່ອນທຸກຄົນ. ໂອ້ຍ ອອກໄປແມ່ນ ເຜື່ອສາວເມຍຊຸກຊ້ອນຜູ້ບ່າວນ້ອຍໄວ້. ຜູ້ບ່າວນ້ອຍໃສ? ບໍ່ມີບໍ່? ບໍ່ມີ ບໍ່ມີ ບໍ່ມີຜູ້ບ່າວນ້ອຍດອກ. ຜູ້ບ່າວໃຫຍ່ຍັງບໍ່ມີ. ບໍ່? ຜູ້ບ່າວໃຫຍ່ກໍຍັງບໍ່ມີ ຊິຫາແຕ່ຜູ້ບ່າວນ້ອຍບໍ່? ແມ່ນຢູ່ບໍ່? ຜູ້ຈົບຜູ້ງາມເດ້ FC ເພິ່ນກໍຢາກຮູ້ເດ້ ຜູ້ຈົບຜູ້ງາມແບບນີ້ນະ. ຢາກຮູ້ວ່າ ຢາກຮູ້ວ່າສະຖານະຫົວໃຈເປັນແນວໃດ? ສະຖານະຫົວໃຈບໍ? ວ່າງໄດ໋. ວ່າງບໍ? ເອີ ວ່າງ. ໂອ້ ແທ້ບໍ່ນໍ? ກໍແທ້ແຫຼະເນາະ ກໍຊິວ່າງແທ້ ເພາະວ່າ ແບບວ່າຄືເຮົາຕອນນັ້ນ ສະເໝີປິດຈິດໃຈຕອນຊ່ວງນັ້ນເດ້. ແມ່ນ FC ຖາມເຂົ້າມາຫຼາຍເດ້. ຮະ? FC ຖາມວ່າເຈົ້າປິດຄລິບກັບໃຜ ແລ້ວກະປັດຈຸບັນນີ້ຍັງຄົບຢູ່ບໍ່? ກໍບໍ່ໄດ້ຄົບ ເພາະວ່າຂອງເຮົາແບບປິດໃຈ ຄິດວ່າເຂົາຮັກ ຮັກແທ້. ແຕ່ຄວາມໝາຍມັນບໍ່ໃຊ່ເລີຍນະ. ເພາະວ່າປິດໃຈໄປ ຖາມວ່າເຫັນໜ້າເຫັນຕາກັນບໍ່? ເຫັນໜ້າເຫັນຕາທາງໂທລະສັບ. ນະ ເຫັນໜ້າເຫັນຕາທາງໂທລະສັບ ແບບວິດີໂອຄໍຫາກັນ ມີແຕ່ວິດີໂອຄໍຫາກັນ ແຕ່ບໍ່ໄດ້ເຫັນກັນຫັ້ນນະ. ແຕ່ທີນີ້ໃນການທີ່ເຮົາໂອ້ລົມກັນເນາະກັບເຂົາເນາະ ແບບເຂົາບໍ່ຖາມເລື່ອງແບບເຖິງພໍ່ແມ່ເຮົາ. ແບບວ່າພໍ່ແມ່ເຮົາໄປຫາໝໍບໍ່ ເຈັບເປັນເອັດອຸ່ນ ເຂົາບໍ່ຖາມເລີຍຫັ້ນນະ. ໂອ້ ບໍ່ຖາມເລີຍວ່າ ພໍ່ແມ່ເຈົ້າເປັນຈັ່ງໃດແດ່ ແບບຊີ້ ລາວບໍ່ຖາມເລີຍ. ຖ້າວ່າເປັນ ຖ້າວ່າເຂົາຮັກມາກ ເຂົາກໍຕ້ອງຖາມ ເນາະ. ເຂົາກໍແບບ ກໍເລີຍຮູ້ສຶກບໍ່ໂອເຄເນາະ. ກໍເລີຍບອກ ຖ້າເຂົາແບບຮັກເຮົາ ແບບພໍ່ແມ່ເຮົາ ເຂົາບໍ່ຮັກເລີຍຈ້ະ ເຂົາບໍ່ໂອເຄນຳເລີຍຈ້ະ ເນາະ. ຮັກແຕ່ເຮົາ ພໍ່ແມ່ເຮົາບໍ່ຮັກ ກໍຄືບໍ່ໂອເຄເນາະ. ແມ່ນໆ. ມັນຫຼາຍສິ່ງຫຼາຍຢ່າງ ເພາະວ່າໃນການເຂົາກໍບໍ່ໄດ້ໃສ່ຈົກໃສ່ໃຈຫຍັງເຮົາດອກ. ມີແຕ່ຕົວະຫັ້ນນະ ຕົວະ ຄືຂ້ອຍເປັນຄົນບໍ່ມັກກິນຕົວະຢູ່ແລ້ວ. ເວົ້າໄປເວົ້າມາມັນ ເພິ່ນຂີ້ຕົວະບໍ? ເຮົາກໍເບິ່ງຜູ້ເຮົາຄຸຍມັນກໍເຂົ້າໃຈຫັ້ນນະ. ແມ່ນບໍ່ລະ? ສະບາຍດີ ສະບາຍດີສະເໝີ. ໂດຍ ສະບາຍດີ. ສະເໝີຄົນງາມ ງາມຂຶ້ນກວ່າເກົ່າເລີຍທຸກມື້ນີ້ນະເນາະ. ບໍ່ເຫັນ ໝູ່ວ່າເພິ່ນໄປເຮັດຫຍັງມາ. ໂອ້ ໂອ້ຍ ເຈົ້ານີ້ເນາະ ເຮັດຫຍັງມາ ສາລະພາບມາຕິ. ສາລະພາບມາດຽວນີ້. ສາລະພາບກໍຄື ແຕ່ ຄົນມັນສວຍລະ ເນາະ ຕື່ນສວຍວະ. ສົງໄສ ເອີ ຕື່ນສວຍຢ່າງດຽວ. ຄືແບບວ່າປະມານນະ ດົນແລ້ວເນາະ ບໍ່ໄດ້ຖ່າຍຄລິບເນາະ. ຕັ້ງແຕ່ ຢູ່ໂຮງໝໍແມ່ນບໍ່? ແມ່ນ ລ່າສຸດ. ມື້ນີ້ແຮງຄັກອັນນີ້ນະ ບໍ່ຮູ້ຫຍັງເລີຍ ເປີດກ້ອງຕ່າງຄົນຕ່າງ ຖ່າຍໄດ້ຢູ່ແລ້ວວ່າ. ແມ່ນ ຖ່າຍໄດ້ຢູ່ບໍ່? ໄດ້ ໄດ້ ເອົາ ເອົາລົງໄດ້ແລ້ວວ່າ. ຖ່າຍເດ້ຊະເນາະ. ຂະໜາດໄດ້ລອງຖ່າຍໄດ້ແຫຼະ. ອ້າວ ໄດ້ກໍຊິໄດ້ນະ. ແມ່ນ ຖ່າຍແບບຊິຈັບຖ່າຍ. ໃຫ້ຖ່າຍແດ່ ໃຫ້ຖ່າຍແດ່ເນາະ. ມື້ຄືນນີ້ບໍ່ໄດ້ຝັນຫຍັງບໍ່? ມື້ຄືນນີ້ນະ. ຢ້ານວ່າຝັນເດ້ຊະ ຢ້ານວ່ານອນຫຼັບຝັນດີ ຝັນວ່າຖືກເລກຖືກຫຍັງແບບນີ້ຫັ້ນນະ ບໍ່ໄດ້ຝັນບໍ່? ບໍ່ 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 ບໍ່ໄດ້ຝັນນະ ຝົນຕົກນອນມ່ວນ ລືມຝັນ. ຫຼັບສະໜິດເລີຍຈະລືມຝັນ. ໂອ້ ກຳລັງຊິຖາມວ່າ ໄດ້ເລກດີບໍ່ ອີຫຍັງ ມື້ນີ້ເລກລາວອອກແລ້ວມື້ນີ້. ແມ່ນແລ້ວເນາະ. ແມ່ນແລ້ວ ແຕ່ເຈົ້າບໍ່ໄດ້ຝັນຫຍັງເນາະ? ບໍ່ໄດ້ຝັນຫຍັງເລີຍ ນອນມ່ວນຢ່າງດຽວ. ວ່າຊິບໍ່ຂໍເລກເດັດເລກດີຊະດອກ ເນາະ. ໂດຍ ຖ່າຍຄລິບນີ້ຖາມກ່ຽວເລື່ອງຜູ້ບ່າວໄດ້ບໍ່ນີ້? ໄດ້ ໄດ້. ເປັນຈັ່ງໃດດຽວນີ້ ເປັນຫຍັງຄືງຽບນະ ວ່າຊັ້ນຊະ. ອໍ ໄດ້ ໄດ້. ເປັນຈັ່ງໃດເລື່ອງລາວຄືງຽບແລ້ວເດ? ເນາະ ຄືບໍ່ເຫັນອັບລົງອັບເດດຊີວິດ. ເອົາງ່າຍໆເນາະ ຄືທາງຂ້ອຍເອງເນາະ ແຕ່ເຮັດຄລິບມາແບບເຮັດຢູທູບຫັ້ນນະ ເລີກລາກັບຄົນເກົ່າ ກໍບໍ່ໄດ້ເປີດໃຈໃຫ້ໃຜເນາະ. ກໍເລີຍແບບມີຄົນໜຶ່ງເນາະ ເຂົ້າມາຫາຂ້ອຍ ຄືຕົວຂ້ອຍໃຫ້ປິດໃຈນຳຫັ້ນແຫຼະ ແບບ ຮັກມັກປິດໃຈກັບຂ້ອຍໄດ້ບໍ່ ເພື່ອໃຫ້ຂ້ອຍໝັ້ນໃຈນະ. ທາງຂ້ອຍກໍເລີຍວ່າ ອ່ະ ລອງຊະ ລອງປິດໃຈກັບຄົນນີ້ ແບບນີ້ນະ. ພໍປິດໃຈປຶບ ກໍຄືສິ່ງທີ່ເຫັນຫັ້ນແຫຼະ ພໍເຮົາປິດໃຈ ເຂົາກໍແບບວ່າ ຖ້າອັນ ຄືຂ້ອຍເອງ ຄອບຄົວຂ້ອຍບໍ່ມີໃຜຫຼາຍເນາະ ມີພໍ່ແມ່ ປະກົດໃນມື້ໜຶ່ງແມ່ຂ້ອຍເຈັບເປັນສອງເທື່ອ ລາວບໍ່ເຄີຍຖາມຫາ ບໍ່ເຄີຍຖາມວ່າ ແມ່ເຈົ້າເປັນແນວໃດ. ແລ້ວເຈົ້າໄດ້ບອກລາວຢູ່ບໍ່? ກໍບອກ ລາວກໍຮູ້ກັນ ລາວກໍບໍ່ຖາມແຫຼະ. ແມ່ເຈົ້າເປັນຫຍັງແດ່ນັ້ນແດ່ ລາວບໍ່ໄດ້ຄ່ອຍໃສ່ໃຈແບບ ຄັນເປັນປະເພດເງິນຄຳອີ່ຫຍັງຫັ້ນນະ ລາວກໍບໍ່ໄດ້ຢາກແບບວ່າ ບໍ່ຢາກໃຫ້ແບບທັງພໍ່ທັງແມ່ເຮົາຫັ້ນນະ ໃຊ້ ເອົາ ຄືລາວໃຫ້ເຮົາໂດຍຕົງຫັ້ນນະ ແຕ່ເຮົາແບບວ່າເຮົາກໍຕ້ອງຢາກໃຫ້ໃຊ້ ບໍ່ວ່າຫຼາຍດອກ ປະມານແສນໜຶ່ງ ສອງແສນ ຊື້ຢູ່ຊື້ກິນແບບນີ້ນະ ລາວບໍ່ເຄີຍຖາມຫາແບບນີ້ນະ ມີຄວາມແບບເປັນຫ່ວງໃຍຫັ້ນນະ ເນາະ. ແຕ່ວ່າຄືຄວາມໝາຍແບບເຈົ້າກັບລາວນີ້ຢ່າລົມກັນແລ້ວແມ່ນບໍ່? ຢ່າລົມແລ້ວ. ຢ່າດົນແລ້ວບໍ່? ຢ່າໄດ້ ໂອ້ ດົນເຕີບໄດ໋ ດົນເຕີບໄດ໋ ດົນແລ້ວ ດົນແລ້ວ ແມ່ນໆໆ. ຮອດບໍ່ 2 ທິດ 3 ທິດນີ້? ປະມານ ໂອ້ ຊິເຂົ້າເດືອນແລ້ວເຈົ້າ ຊິເຂົ້າເດືອນແລ້ວເນາະ. ແມ່ນ ຊິເຂົ້າເດືອນແລ້ວ. ຄືເຈົ້າຕີອອກຫ່າງມາແມ່ນບໍ່? ແມ່ນ ຂ້ອຍຕີອອກຫ່າງເອງ. ຄືວ່າເຈົ້ານີ້ເຫັນແລ້ວມັນບໍ່ໂອເຄແລ້ວແມ່ນບໍ່? ແມ່ນໆ ມັນບໍ່ໂອເຄຫຼາຍແບບ ຫຼາຍຢ່າງ. ໂດຍໆ ຄືຄວາມໝາຍວ່າມັກເຮົາ ແຕ່ວ່າບໍ່ໄດ້ລວມທັງຄອບຄົວເຮົານຳແມ່ນບໍ່? ແມ່ນ. ສະແດງເປັນໄດ້ ເປັນໄດ້ຕອນນີ້ໂສດບໍ່? ກໍໂສດແຫຼະເນາະ. ຖ້າມີຜູ້ມັກຜູ້ຢາກຈີບນີ້ໄດ້ຊັ້ນນະ ມັນຊິມີຢູ່ບໍ່? ເອົາ ຖາມເພື່ອໄວ້ ເພື່ອມີເດ້. ຖ້າມີກໍຄືເວົ້ານະ ຖ້າເຂົ້າມາຫາທາງສາວເມຍເນາະ ເພາະສາວເມຍກໍຊິ ເພາະທາງສາວເມຍນີ້ມີລູກເດ້ ເປັນແມ່ລ້ຽງດ່ຽວເນາະ. ໂດຍ ເຂົ້າມາກໍຕ້ອງຮັບລູກສາວເມຍ ລູກສາວເມຍ ຫຼືວ່າຮັບພໍ່ແມ່ສາວເມຍໄດ້ຫັ້ນແຫຼະ. ໂອ້ ສະໄຕລ໌ແບບວ່າເຂົ້າມາແລ້ວຕ້ອງຮັບທາງສາວເມຍ ຮັບລູກ ຮັບພໍ່ ຮັບແມ່ ວ່າງ່າຍພາຍໃນຄອບຄົວເນາະ. ບໍ່ແມ່ນວ່າຊິໄປຊັກ ບໍ່ແມ່ນຊິໃຫ້ເງິນໃຫ້ຄຳຫຍັງດອກ ແຕ່ວ່າໃຫ້ຖາມເລື່ອງຄວາມຫ່ວງໃຍ ເທກແຄ ຄວາມຫ່ວງໃຍ. ເທກແຄເຮົາແດ່ ແມ່ນ. ພວກເຮົາ ພໍ່ແມ່ເຮົາເປັນ ຖ້າເຈົ້າຖາມມາ ເຮົາກໍດີໃຈແລ້ວ ເນາະ ເນາະ. ອາດຈະແມ່ນ ມີແຕ່ຄົນອົກຫັກລະຊ່ວງຈະປິດໃຈນະ. ໂອ້ຍ ເຂົາເຈົ້າກໍວ່າຫຍອກແຊວຫຍອກຊັ້ນແຫຼະ. ເວົ້າບໍ່ໄດ້ແລ້ວ ແຊວຊື່ໆ. ເອົາ ພໍເຮົາປິດໃຈແລ້ວ ພໍເຮົາປິດໃຈແລ້ວ ເພິ່ນວ່າ ເປັນຫຍັງ ຂ້ອຍຮັກມັກຢູ່ແລ້ວ ເຂົາກໍແຊວຫຍອກຊັ້ນແຫຼະ ແຕ່ເປັນຈິງແລ້ວກໍບໍ່ໄດ້ມັກ ບໍ່ໄດ້ຫຍັງດອກ. ເວົ້າວ່າເວົ້າພາສາ ແມ່ນໆໆ ເນາະ. ປະມານນີ້ເນາະ ມັກຮັກ ຮັບໄດ້ກໍຄືຄຸຍໄດ້ເນາະ ລອງຄຸຍເບິ່ງເນາະ. ແມ່ນ ກໍຄຸຍເບິ່ງກໍໄດ້. ຄືອາຍຸເທົ່າໃດກໍໄດ້ບໍ່ສະເໝີ ອາຍຸເພິ່ນນີ້ນະ? ອາຍຸເທົ່າໃດກໍໄດ້. ເວົ້າອີ່ຫຼີບໍ່? ສ່ຳຜູ້ໂຕກ່ອນໄຫວບໍ່? 69 ແລ້ວຜູ້ໂຕກ່ອນ. ບໍ່ ຂ້ອຍຈັບຜູ້ໂຕກ່ອນແລ້ວມາໃສ່ຈົນ ຫຍອກແຊວກັນ ແຊວໝູ່ຄູ່ກັນເອງນີ້ແຫຼະ ໄປນຳກັນເລື້ອຍໆ ຕະຫຼອດເນາະ. ບໍ່ປ່ຽນແຜນກໍຍັງໄຄຢູ່ແລ້ວ ວ່າຈາກຜູ້ໂຕກ່ອນເນາະ ອອກປາກກໍບໍ່ ຊິໄປແຍ່ງຊິງກັບອັນສາວສັ້ນນີ້ແລ້ວວ່າເນາະ. ຢ້ານວ່າເປັນຄູ່ແຂ່ງ. ເຮັດໄດ້ເວົ້າຈະຂ້ອຍ. ກິນເຂົ້າກິນນ້ຳບໍ່ມື້ນີ້? ກິນແລ້ວ. ກິນແລ້ວແມ່ນບໍ່? ອີ່ມແລ້ວແມ່ນບໍ່? ຍັງ. ອີ່ມອົກອີ່ມໃຈຍັງຢູ່? ອີ່ມອົກອີ່ມໃຈເລື່ອງຫຍັງນະ? ຢູ່ ຢ້ານວ່າ ເນາະ ມີແຫຼະເນາະ. ຄັນມີຜູ້ບ່າວລົມທຸກມື້ ທຸກໆມື້ບໍ່ ບອກຄວາມຄິດຮອດ ຢອດຄວາມຫວານ ກໍຈະອີ່ມຢູ່ ກໍຈະອີ່ມ ຢ່າຝົນຕົກແຂ່ງຝົນມາ. ເອົ້າ ວ່າກິນເຂົ້າເນາະ ກິນເຂົ້າກໍອີ່ມ ວ່າກິນເຂົ້າ. ຂ້ອຍກິນບໍ່ໄດ້ຫຼາຍມື້ນີ້ນະ ເພາະວ່າລືມວ່າຕົວເອງຫາປວດຫົວເຂົ່າ. ເອົາ ເປັນຫຍັງ? ເອົາ ມື້ອັນແມງອັນນັ້ນມາຕອດຂ້ອຍຫັ້ນເດ. ເປັນຫຍັງກິນເຂົ້າ? ມັນກໍເລີຍເປັນຫົວເຂົ່າບວມ ກິນໄປແລ້ວ ກິນໄກ່ແລ້ວຜິດເນາະ. ແລ້ວມັນມາຄັນຫັ້ນເດ. ຜິດໄກ່. ແມ່ນ. ແຕ່ວ່າສັ່ງເມນູໄກ່ມາກິນ. ແມ່ນ. ນີ້ແຫຼະ. ອ້າຍກໍຄິດອອກເດ້ ກິນໄດ້ເຄິ່ງໜຶ່ງແລ້ວ ຄິດອອກ ໂອ້ ຢ່າເລີຍຊະ ວ່າຊັ້ນ. ມື້ໃດລົງດຳນານະ? ມື້ອື່ນ. ມື້ອື່ນ. ດຳເອງບໍ່? ດຳເອງ ລູກຄ້າເອງ. ບໍ່ໄດ້ຈ້າງບໍ່? ໂອ້ຍ ບໍ່ຮູ້ ຄັນວ່າມີຄົນມາລູກຄ້າ ຫຼືວ່າມີຄົນມາ ມີຄົນງານກໍຊິຈ້າງຫັ້ນແຫຼະ. ໄປບໍ່? ວັນໜຶ່ງລະ ວັນລະເທົ່າໃດ? ວັນລະ ຂ້ອຍຍັງບໍ່ຮູ້ ເບິ່ງຕົວຈິງກ່ອນ ເພາະເຮົາຍັງບໍ່ຮູ້ວ່າປີນີ້ເຂົາເຈົ້າຈ້າງວັນເທົ່າໃດແບບນີ້ນະ ບໍ່ເກີນວັນລະ 150,000 ບໍ່? ຈ້າງຕາມໝູ່ເນາະ. ແມ່ນ ເຮົາຊິໄປຈ້າງເກີນມັນກໍເປັນໄປບໍ່ໄດ້ແລ້ວ ແມ່ນບໍ່ລະ? ຍາດຄົນກໍໄດ້. ເອົາ ຍາດຄົນມັນກໍເນາະ. ຢ່າງເຊັ່ນ ນາທົ່ງນີ້ຈ້າງວັນລະ 150,000 ເຈົ້າກໍວັນລະ 200,000 ເກຍຄັບໄປໂລດ. ຄັນວ່າຈ້າງວັນລະ 200,000 ນີ້ ຂ້ອຍຍອມດຳໜຶ່ງສອງເດືອນກໍພໍຂ້ອຍນະ. ເຮົາ ໂດຍ ມັນລົງທຶນຫຼາຍມັນກໍບໍ່ໄຫວແມ່ນບໍ່ລະ? ແມ່ນຫວາເນາະ. ແມ່ນຢູ່. ລູກຄ້າລູກຫຍັງຫັ້ນ. ແຕ່ວ່າໃຫ້ຖືກເລກກ່ອນລົງດຳນາເຈົ້າກໍນີ້ເນາະ. ເລກຫວາ ມື້ນີ້ເລກອອກເດ້ສະເໝີເອີຍ. ສາທຸ ຂໍຖືກເລກຫົກໂຕ. ເຈົ້າ ຄາດຫວັງໄວ້. ຄືຄວາມໝາຍໃນມື້ນີ້ ໝູ່ຂ້ອຍນັດຈະອອກມານີ້ ຈະຮູ້ບໍ່ນະ ອອກມາຫຍັງ? ເນາະ ບໍ່ແມ່ນວັນນັດຊ້ຳນະ. ເຮັດໄດ້ ຄືເພິ່ນອອກມາກ່ອນ. ອອກມາກ່ອນ. ເຮົາ ບໍ່ແມ່ນນັດເນາະ. ອັນນີ້ຄວາມໝາຍນະ ຂ້ອຍບໍ່ເຂົ້າໃຈ ກໍຄືຊັ້ນລະ ເພິ່ນຈັບກ້ອງມາເນາະ ມາຫາຂ້ອຍ ແລ້ວຂ້ອຍບອກວ່າ ອີຫຍັງ ຄືບໍ່ຖາມ ຂ້ອຍຊິຖ່າຍຂ້ອຍນະ. ເອົ້າ ຄົນກັນເອງ ໄປນຳກັນເລື້ອຍໆ ຖ່າຍເປັນ ຖາມເຮັດຫຍັງ? ຖ່າຍແຕ່ຜູ້ອື່ນຫຼາຍ. ອ້າວ ບາງເທື່ອຈັກຜູ້ຖາມ ສູ່ຂ້ອຍມີຜູ້ບ່າວນີ້ຈ້ະ. ມີຜູ້ບ່າວກໍວ່າ ກໍບໍ່ຖາມກ່ຽວກັບປັດໄຈເນາະ. ໂອ້ຍເນາະ. ໂດຍ ໂດຍ. ຂ້ອຍວ່າເຈົ້າຊິຖືກເລກກ່ອນລົງດຳນາ ຂ້ອຍວ່າ. ເລກຫຍັງ? ໂຍ ເລກຫົກໂຕພຸ້ນແຫຼ້ວ 400 ລ້ານພຸ້ນ. ສາທຸ. ເນາະ. ຄັນໄດ້ແບບ ໄດ້ບໍ່ຮອດ 100 ລ້ານກໍໄດ້ລະວ່າ. ເອີຍ ຊິຖືກປະມານເລກສີ່ໂຕມັ້ງນີ້. 400,000 500,000 ຍັງກໍໄດ້ເອົານະ. ໂຕມັນ ບໍ່ຄ່ອຍຖືກດີ. ບໍ່ຖືກເລກ ຄັນຊິວ່າຖືກຊະ ຂອງ 10,000 5,000 ນີ້ກໍເອົານະ ແມ່ນບໍ່ລະ? ແຕ່ ເອົາຊື້ນະ ບໍ່ເວົ້າຍາວເນາະ ເຂົ້າເລື່ອງກັນເນາະ. ຄືມື້ນີ້ຂ້ອຍນະ ມາເປັນສະພານບຸນເດ້. ແມ່ນ. ສະພານບຸນໃຫ້ໃຜ? ສະພານບຸນໃຫ້ຜູ້ໃຫຍ່ເດ້ເນາະ. ໃຫ້ໃຜ? ມີຜູ້ໃຫຍ່ທ່ານໜຶ່ງເນາະ ເປັນສື່ມາໃຫ້ເຈົ້າ ກະມີລາງວັນ. ລາງວັນດີເດັ່ນ ໃຫ້ຄົນຂະຫຍັນ. ເອີ ຂັບລົດເຕັມມື້ນີ້ ໃຫ້ຂ້ອຍ. ເອີ ນັ້ນແຫຼະ. ໂດຍ ເອົາງ່າຍໆ ຄືເນາະ ເພິ່ນນີ້ ເວົ້າຕົງກໍຄືເພິ່ນຝາກເງິນມາໃຫ້ຫັ້ນນະ ຝາກເງິນໃຫ້ຂ້ອຍ ແລ້ວເພິ່ນກໍບໍ່ຍອມບອກ ເອີ ບໍ່ຕ້ອງບອກສາວເມີຍຫັ້ນນະ ໄປເຊີໄພເອົານີ້ນະ ແລ້ວກໍບໍ່ບອກຈຳນວນເງິນອີກ. ຢາກໄດ້ ເອົາອີ່ຫຼີບໍ່? ເອົາເງິນນີ້ ກ່ອນຊິໃຫ້ ເຊື່ອຢູ່ບໍ່ຂ້ອຍເວົ້ານີ້? ບໍ່ເຊື່ອນະ ບໍ່ເຊື່ອນະ ມັກຕົວະ ໂອ້ ບໍ່ເຊື່ອ. ໂອ້ຍ ແບ່ງກັນເລກກັນແຕ່ວ່ານະ ບໍ່ເຊື່ອກັນໄດ້ບໍ່? ເຊື່ອບໍ່ເຊື່ອເດ້ ຊິໃຫ້ຮູ້ເນາະວ່າມັນນັ້ນແຫຼະ ຫຼັບຕາ. ແມ່ນ ລອງຫຼັບຕາ ຫຼັບຕາເບິ່ງເນາະ ຫຼັບຕາແລ້ວອະທິຖານເບິ່ງວ່າມັນຊິມີຫຍັງ ອະທິຖານເບິ່ງວ່າຢາກໄດ້ເທົ່າໃດນະ. ອຸ້ຍ ໂອ້ຍ ຫຼາຍໆເດີ ລອງຫຼັບຕາເບິ່ງ ຫຼັບຕາເບິ່ງ. ອີ່ຫຼີບໍ່? ຫຼັບຕາເບິ່ງ. ເອີ ຫຼັບຕາ ຊິນັບໜຶ່ງເຖິງສາມເດີ. ຫຼັບຕາ ຢ່າພາມືນເດີ ຈົນຂ້ອຍຊິບອກເດີ. ໜຶ່ງເນາະ ໜຶ່ງ ໃຫ້ກໍໄດ້ໜຶ່ງ ສອງ ນັບໜຶ່ງ ນັບສອງ. ຄືນັບຫຼາຍແທ້. ນັບສາມ ໂອເຄ ລອງມືນຕາເບິ່ງດູຫາ. ໂອເຄບໍ່? ຫຍັງ? ອີງຽງນຳໝອນນະ. ອໍ ວ້າ ແມ່ນຢູ່ບໍ່? ສູດ ແມ່ນ ແມ່ນຢູ່ບໍ່? ແມ່ນຢູ່ບໍ່ເງິນນະ? ແທ້ບໍ່ ເງິນປອມບໍ່ຈັກ? ລອງເບິ່ງດູຫາ. ເຈົ້າມາໃສ່ນີ້ນະ ຈັກວ່າເງິນແທ້ ແຕ່ທາງໜ້າມັນຈັ່ງມາປືດຢູ່. ທາງໃນມີແຕ່ເຈ້ຍນະ. ມາໄກເດ້ເງິນນີ້ນະ ມາໄກເດ້. ນັບຕົວໃດນີ້ນະ? ນັບຕົວນີ້ກ່ອນບໍ່? ໂອ້ຍ ນັບເອງເລີຍ ວ່າໃຜຊິບອກເນາະ. ເອີ ໃຜຊິບອກເນາະ ຮູ້ແຕ່ວ່າຫຼາຍຢູ່ດອກ. ເອີ ເບິ່ງ ເຄີຍຢູ່ບໍ່? ເຄີຍໄດ້ຢູ່ບໍ່ແບບນີ້ຫະ? ເອົາ ເຄີຍໄດ້. ແທ້ໝົດແລ້ວບໍ່ນະ? ເອີ ອັນນີ້ເປັນເງິນກີບເນາະ ຕົວນີ້ເນາະ. ເງິນກີບ ລອງຈັບເບິ່ງດູ. ສັ່ນແລ້ວຊິເຈົ້າ. ສັ່ນແລ້ວບໍ່? ສັ່ນແລ້ວ. ເຈົ້າບໍ່ໄດ້ສັ່ນດອກ ຂ້ອຍບໍ່ຖືມາ ມັນມຶນໝົດແລ້ວ. ຂະໜາດວ່າແມ່ນເຈົ້າຂອງ ຢ້ານມັນເຫ່ຍແດ່ບໍ່? ຢ້ານມັນເຫ່ຍ ແມ່ນຫຍັງດອກ ຢ້ານຮັບຜິດຊອບບໍ່ໄຫວ ຫຼາຍເກີນ. ແບບນັ້ນນະ 5 ລ້ານເນາະ. ແມ່ນບໍ່? ເອີ 5 ລ້ານເນາະ. ຫາເບິ່ງທີ່ຂ້ອຍໂກງກໍມີ ເນາະ. ໜຶ່ງ ໜຶ່ງ ສອງ ສາມ ເທົ່າໃດ? ເງິນບາດເທົ່າໃດ? ເງິນກີບເທົ່າໃດ? ເງິນບາດ 30,700 ເອີ 37,700. 37,700. ແມ່ນ. ເງິນກີບກໍຄື 6 ລ້ານປາຍເນາະ. ແມ່ນ. ແຕ່ວ່າແໜບນີ້ນະ 5 ລ້ານ. ໂອ້ ຕົວແໜບເປັນຢ່າງໃຫ້ 5 ລ້ານ ເປັນ 5 ລ້ານ. ແມ່ນ. 5 ລ້ານກີບ. ມືສັ່ນ. ລວມໆແລ້ວກະເກືອບ 50,000 ເນາະ ສະເໝີເນາະ ລວມໆແລ້ວ. ແມ່ນ. ຜູ້ໃຫຍ່ມາທາງໃດ? ຜູ້ໃຫຍ່ມາຈາກທາງໄກ. ໂອ້ ຄືເພິ່ນກະ ເວົ້າງ່າຍກະເອັນດູສົງສານເນາະ ເຫັນເຈົ້າໄປຖ່າຍຄລິບຕາກແດດຕາກລົມອີ່ຫຍັງແບບນີ້ຫັ້ນນະ ກັບອີກຢ່າງເຈົ້າກະເປັນແມ່ລ້ຽງດ່ຽວເນາະ ເພິ່ນກະເລີຍວ່າ ເອີ ສົງສານ ຢາກຊ່ອຍເຫຼືອ ເງິນຈຳນວນນີ້ເຈົ້າຊິເອົາໄປເຮັດຫຍັງກະສຸດແລ້ວແຕ່ເຈົ້າ ເພິ່ນໃຫ້ດ້ວຍຄວາມເຕັມໃຈວ່າຊັ້ນຊະ. ຖືວ່າມື້ນີ້ເຮົາກະທຳພາລະກິດເຮົາກະເນາະ. ແມ່ນ. ສຳເລັດກະວ່າໄດ້ທຸກຄົນເລີຍ ມາຮອດຈອດເຖິງ ເງິນກະເຖິງມືສະເໝີເປັນທີ່ຮຽບຮ້ອຍເນາະ. ເປັນຈັ່ງໃດ? ດີອົກດີໃຈນຳ. ຄວາມຮູ້ສຶກ ເອົາຄວາມຮູ້ສຶກດີກວ່າ ເປັນຈັ່ງໃດ? ແມ່ນ ຄວາມຮູ້ສຶກ ຄວາມຮູ້ສຶກແບບ ຈັກຊິວ່າແນວໃດ ແບບຕື່ນເຕັ້ນແຮງຫັ້ນນະ ແລ້ວກໍບໍ່ເຄີຍແບບໄດ້ເງິນຫຼາຍແບບນີ້ເນາະ ມັນເປັນແບບຄັ້ງແລກ ຫຼືວ່າຄັ້ງແລກ ຄັ້ງທຳອິດທີ່ວ່າໄດ້ເງິນຫຼາຍປານນີ້ຫັ້ນນະ. ຕັ້ງແຕ່ໃຫຍ່ເປັນສາວມາກໍຄັ້ງນີ້ກໍໄດ້ເງິນສ່ຳນີ້ບໍ່? ແມ່ນ ເງິນຫຍັງ ເກືອບຊິ ເງິນ 40,000 ເກືອບ 50,000 ເນາະ. ແມ່ນ ເພື່ອຊິຫາໄດ້ນີ້ປະ ບໍ່ງ່າຍ ແຕ່ວ່າທາງສາວເມີຊິເອົາເງິນຈຳນວນນີ້ເນາະ ຊິໄປໃຊ້ໃຫ້ມີປະໂຫຍດ. ຊິໄປເຮັດຫຍັງ? ສ່ວນໃດ ຢາກລອງບອກເບິ່ງດູ. ເພາະວ່າທາງສາວເມີນີ້ຢາກເປີດຮ້ານເສີມສວຍ. ໂອ້ ແມ່ນ. ເປີດຮ້ານເສີມສວຍ. ມີປະສົບການແລ້ວບໍ່ໃນການເປີດຮ້ານເສີມສວຍ? ກະເພາະວ່າເຄີຍເປີດຮ້ານເສີມສວຍແລ້ວເນາະ ເຄີຍເປີດຮ້ານເສີມສວຍແລ້ວ. ເຄີຍເປີດມາກ່ອນເນາະ. ເຄີຍເປີດມາກ່ອນແມ່ນບໍ່? ແມ່ນ ແມ່ນ ເຄີຍເປີດມາກ່ອນ ກໍເລີຍວ່າ ເອີ ຖ້າໄດ້ເພິ່ນກໍຊິໄປເປີດຮ້ານເສີມສວຍ ເພິ່ນກໍເລີຍວ່າຢາກໄປເຮັດຮ້ານເສີມສວຍຫັ້ນແຫຼະ. ບໍ່ຄິດບໍ່ຝັນເນາະ. ແມ່ນ ບໍ່ຄິດບໍ່ຝັນເລີຍເນາະ. ຂ້ອຍວ່ານະ ເຈົ້ານີ້ຕ້ອງຖືກເລກ ຂ້ອຍວ່າ. ເຮັດເງິນ YouTube ເຄີຍໄດ້ສ່ຳນີ້ຢູ່ບໍ່? YouTube ມາ. ບໍ່ ບໍ່. ຢ່າງມາກ 3 ເດືອນ ຢ່າງມາກໄດ້ຫຼາຍປານໃດ YouTube ເດືອນໜຶ່ງ? ຢ່າງມາກກໍໄດ້ເດືອນໜຶ່ງ 5000 5000 ແຕ່ບໍ່ເຄີຍໄດ້ແບບຫຼາຍ ຫຼືວ່າເປັນກ້ອນແບບນີ້ໄດ໋. ອັນນີ້ກໍຖືວ່າຄັ້ງແລກທີ່ວ່າໄດ້ຫັ້ນນະເນາະ. ມັນເປັນຈັ່ງໃດ ໄດ້ເງິນຈາກຜູ້ໃຫຍ່ເພິ່ນໄດ້ບັດນີ້ ເນາະ? ເປັນໄດ້ທີ່ຄຳອວຍພອນ. ໂອ້ຍ ເນາະ. ໂດຍ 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 ນີ້ກໍໃຫ້ບອກ ໂອ້ ບໍ່ແມ່ນຫຍັງ ຈະແບບອີກ ແບບຕື່ນເຕັ້ນແຮງນະ ວ່າກໍຊິບໍ່ຖືກນະ. ຕື່ນເຕັ້ນແຮງເລີຍ ຈະບໍ່ຖືກ. ໃຫ້ກ່ອນເນາະ ຊາບຊຶ້ງກ່ອນສັກໜ້ອຍໜຶ່ງ. ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີເດີເນາະ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໄດ້ຄວາມໄຂ້ຢ່າມີເນາະ. ເຮັດຫຍັງທຳຫຍັງກໍຂໍໃຫ້ຈະເລີນໃນໜ້າທີ່ການງານ ໃຫ້ມີສຸຂະພາບເຂັ້ມແຂງ ຢູ່ດີມີແຮງ. ໃຫ້ສາວເໝີຍມາສ່ຳນີ້ ໃຫ້ກັບໄປຫາທາງຜູ້ໃຫຍ່ໃຈດີເພິ່ນຮ້ອຍເທົ່າພັນເທົ່າເນາະ. ໂດຍ ສາທຸ. ໄປຮອດໄປເຖິງທາງຜູ້ໃຫຍ່ໃຈດີເພິ່ນເນາະ. ແມ່ນ. ທາງເຮົາເອງກໍຂອບຄຸນຄືກັນເນາະ ທີ່ແບບເພິ່ນເຊື່ອໃຈ ແລ້ວກໍໄວ້ວາງໃຈເຮົາເນາະ ທີ່ມອບເງິນຈຳນວນຫຼາຍຂະໜາດນີ້ຜ່ານເຮົາຫັ້ນນະ. ຄືຄວາມໝາຍຄວາມຊື່ແບບເພິ່ນຈະຜ່ານສາວເໝີຍໂດຍຕົງກໍໄດ້ ແຕ່ວ່າເພິ່ນຢາກໃຫ້ທາງເຮົາມາເຊີໄພຫັ້ນນະ ເປັນການເຊີໄພ. ຊິໄດ້ຕື່ນເຕັ້ນ. ຊິໄດ້ມີການຕື່ນເຕັ້ນຄືຫັ້ນເດ້. ຈັກຢ່າງເພິ່ນກໍຢາກເຫັນຄລິບສາວເໝີຍນຳເດ້ ຫາຍໜ້າຫາຍຕາໄປດົນເດ້ ພໍໄດ້ມີແຮງກຳລັງໃຈ. ເຮົາຮູ້ຢູ່ເບິ່ງຢູ່ເດີວ່າຜູ້ໃດ. ໂອເຄ ໂອເຄເນາະ. ໂອ້ຍ ເບິ່ງແລ້ວຢ່າມັກເພິ່ນໃດ. ອໍ ຢ້ານເຈົ້າມັກເພິ່ນໃດກໍວ່າ ຢ້ານຫ້າມໃຈບໍ່ໄດ້ ວ່າແນວໃດເນາະ. ເນາະ. ໂດຍ ຕາມນັ້ນແຫຼະທຸກຄົນເນາະ ກໍຄືທາງເຮົາກໍເປັນສະພານໃຫ້ທາງຜູ້ໃຫຍ່ເພິ່ນຫັ້ນແຫຼະ ແຕ່ວ່າເພິ່ນກໍບໍ່ໄດ້ອອກຊື່ສຽງນາມດອກ ກໍເປັນຊ່ວຍເຫຼືອດ້ວຍຄວາມເອັນດູຫັ້ນນະ ບໍ່ໄດ້ແມ່ນວ່າຊ່ວຍເຫຼືອແບບຫຼົງສະເໜ່ຫາອີ່ຫຍັງ ບໍ່ແມ່ນເນາະ ເອັນດູສົງສານ. ຮັກແພງແບບ ນັ້ນແຫຼະ ນ້ອງ. ຫຼືວ່າທາງສາວເໝີຍເພິ່ນຊິພິຈາລະນາກໍສຸດແລ້ວແຕ່ເພິ່ນເນາະ. ດຽວນີ້ຈະໃຫ້ໄປຄຸຍກັນອີກ ຄຸຍກັບຜູ້ໃຫຍ່ເພິ່ນຫັ້ນແຫຼະ. ໂດຍ. ຈະໄດ້ຄຸຍກັນ ເພາະເຮົາ ການສ່ວນໂຕ ເຮົາເຊີໄພເພິ່ນຈັກໜ້ອຍກໍເດ້ ໃຫ້ເພິ່ນໄປຄຸຍກັນເອງບັດນີ້ນະ. ກໍໂອເຄເນາະ ຖືວ່າພາລະກິດເຮົາກໍສຳເລັດເປັນທີ່ຮຽບຮ້ອຍເນາະ ວ່າຊີ້ລະເນາະ. ໂດຍ ໂດຍ. ກໍຍັງເນາະ ກໍດີໃຈນຳເພິ່ນ ເພາະວ່າໄປນຳກັນມານີ້ກໍຕະຫຼອດຕະຫຼອດເນາະ ໄປໃສ ຕາກແດດຕາກລົມນຳກັນເດ້. ມື້ນີ້ເພິ່ນໄດ້ດີກັນເນາະ ກໍດີໃຈນຳເພິ່ນ. ໂດຍ ໂດຍ. ພະຍາຍາມເຮັດຕໍ່ໄປເນາະ ລົງທຶນກໍຂໍໃຫ້ລູກຄ້າຫຼາຍໆ ມີຄົນມາໃຊ້ບໍລິການເລື້ອຍໆ. ໂດຍ ແມ່ນເນາະ ຫຼາຍໆເດີ ຈະເລີນກ້າວໜ້າໄວໆເນາະທຸກຄົນເນາະ. ວັນນີ້ກໍຊິໄດ້ຂໍປິດຄລິບ ໂດຍ ຈົບພຽງເທົ່ານີ້ແລ້ວເນາະ. ໂດຍ ໂດຍ ເອົາ ສະບາຍດີ. ສະບາຍດີ.